ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນ. ມື້ນີ້ກໍຊິມາຣີວິວເຄື່ອງອີກເນາະ ມີເຄື່ອງເຂົ້າໃໝ່ອີກລະ ຊິມາຣີວິວໃຫ້ລູກຄ້າໄດ້ເບິ່ງເນາະ ມາຣີວິວ. ຊ່ວງນີ້ກໍຖືວ່າເຂົ້າລະດູແລ້ວເນາະ ເຂົ້າລະດູເຕັມຮ້ອຍແລ້ວເນາະ. ລູກຄ້າທີ່ວ່າມັກເດີນປ່າກໍຊິເຂົ້າໃຈດີ ຊິຮູ້ດີເນາະ ຊ່ວງນີ້ກະເຂົ້າລະດູເຕັມທີ່ລະ. ລູກຄ້າຄົນໃດທີ່ມີເວລາວ່າງເນາະ ມີເວລາວ່າງຢາກໄປຜ່ອນຄາຍ ໄປເຂົ້າປ່າກໍໄປໄດ້ເນາະ ຊ່ວງນີ້ນະ. ຮັບປະກັນເນາະ ໄປລະມ່ວນແນ່ນອນເນາະ ເຂົ້າປ່າລະມ່ວນເນາະ ຊ່ວງນີ້ນະ ບໍ່ຝົນເນາະ ບໍ່ຝົນແລ້ວກໍບໍ່ປຽກເນາະ ໄປສະບາຍ ກັນໄປກັນມາສະດວກສະບາຍລະຊ່ວງນີ້ນະເນາະ. ໝາກໄມ້ກໍເລີ່ມສຸກເນາະ ເລີ່ມສຸກລະຊ່ວງນີ້ກະ ຊິມາຣີວິວໂຕ ມີຫ້າບອກເນາະ ຫ້າລຸ້ນຫ້າບອກນີ້ເນາະ ໃຫ້ລູກຄ້າໄດ້ເບິ່ງ. ນີ້ເປັນ MC ເນາະ K2 ຕາຕິໂກ້ເນາະ ທັອບ A ເນາະ ແຟັກເຕີເນາະ. ເບິ່ງວ່າລູກຄ້າຊິມັກແບບໃດເນາະ. ນີ້ເປັນ MC ເນາະ ວາວປັບໃນເນາະ ຖັງອາລູເນາະ 0.42 ເນາະ ວາວປັບໃນ ຫຼືວ່າວາວ Z1000 ເນາະ ໂຕນີ້ນະ 0.42 ເນາະ. ງາມ ງາມເລີຍເນາະ ຄວາມງາມຄວາມແມ່ນບໍ່ໃຫ້ວ່າເລີຍເນາະ. ສຸດໆເລີຍເນາະ ຈັດໄປເນາະ ຫາປະກອບໃຫ້ລູກຄ້າໄດ້ເບິ່ງເນາະ. 6,800,000 ຄືເກົ່າເນາະ ໂຕນີ້ນະ ລາວ TK ຮົງກົງ 50 ເຊັນເນາະ 6,800,000 ໄດ້ກ່ອງສູບເນາະ ສູບແບບນີ້ເລີຍເນາະ ສູບລູກປືນກັບໜຶ່ງເນາະ ກັບໜຶ່ງເນາະ. ອັນນີ້ບໍ່ແມ່ນກັບໜຶ່ງ ອັນນີ້ສາມກັບແລ້ວເນາະ ແຕ່ວ່າໄດ້ແຕ່ກັບໜຶ່ງເດ້ ໄດ້ແຕ່ກັບດຽວເນາະ. ສ່ວນກ້ອງກໍຈະມີກ້ອງ BSA ເນາະ ແລ້ວກໍມີກ້ອງ Discovery ຫັ້ນ ແລ້ວແຕ່ລູກຄ້າມັກເນາະ. 6,800,000 ກໍຈະປະກອບເປັນກ້ອງ Discovery 3-12 ຄູນໃຫ້ 42 ເນາະ 6,800,000 ຄົບຊຸດເນາະ ພ້ອມເຂົ້າປ່າ ແລະ ມີໂມ່ ມີຊຸດໂອລິງພ້ອມເນາະ. ມາເຂົ້າກັບບອກທີສອງ ໂຕ K2 ນີ້ເນາະ K2 ໃສ່ວາວ Z1000 ຄືກັນເນາະ ວາວ Z1000 ຖັງອາລູເນາະ ຖັງອາລູເນາະ. ໂຕນີ້ຄວາມແຮງຈະແຮງຫຼາຍນະ ໂຕນີ້ນະ ແຕ່ມັນແຮງຫຼາຍ ມັນກໍຢາກໃສ່ລວມຫຼາຍໜ້ອຍໜຶ່ງເດ້ນະ ໂຕນີ້ນະ ໃສ່ລວມຫຼາຍໜຶ່ງ ແຕ່ວ່າຈະແຮງຫຼາຍເນາະ. ເລື່ອງຄວາມແມ່ນຍຳກໍເວົ້າຕາມຕົງໆເນາະ ຍິງນົກຮອກ ຍິງຮອກ ຍິງນົກເປົ້າກໍປະມານ 70-80 ແມັດເນາະ ຮັບປະກັນໃຫ້ເລີຍເນາະ 70-80 ແມັດ ຍິງນົກເປົ້າ ຍິງຮອກເນາະ ຮັບປະກັນໃຫ້ເລີຍເນາະ. ຖ້າຍິງເປັນສັດໃຫຍ່ບໍ່ ໄກ່ປ່າບໍ່ ຂຶ້ນໄປກໍປະມານ 100 ແມັດເນາະ ໂອເຄເລີຍເນາະ. ໂຕນີ້ລາຄາເປັນ 7,800,000 ເນາະ 7,800,000 ເຄື່ອງມັນໄດ້ຄົບຊຸດຄືກັນເນາະ ມີສູບ ມີລູກປືນ ມີໂມ່ ມີຊຸດໂອລິງເນາະ ພ້ອມເຂົ້າປ່າໄດ້ເລີຍເນາະ. ມາຕໍ່ກັບກະບອກທີສາມເນາະ ເປັນຕາຕິໂກ້ເນາະ ໃສ່ທ້າຍນ້ອຍເນາະ ໂຕນີ້ໃສ່ທ້າຍນ້ອຍເນາະ ເປັນໃສ່ຖັງຄາບອນ ໃສ່ທ້າຍນ້ອຍອີກ ເບົາແຮງເນາະ ໂຕນີ້ນະ ນ້ຳໜັກເບົາແຮງເນາະ ໃສ່ຖັງຄາບອນ ໃສ່ທ້າຍນ້ອຍ ຈະເບົາກວ່າເກົ່າເນາະ ກວ່າເກົ່າກວ່າເດີມທີ່ໃສ່ທ້າຍໃຫຍ່ເນາະ. ແຕ່ວ່າມັກທ້າຍໃຫຍ່ກໍໃສ່ທ້າຍໃຫຍ່ ມັກທ້າຍນ້ອຍໃສ່ທ້າຍນ້ອຍເນາະ ປ່ຽນໃຫ້ໄດ້ໝົດເນາະ ປ່ຽນໃຫ້ໄດ້ໝົດ ແລ້ວແຕ່ລູກຄ້າມັກເນາະ. ໃສ່ຖັງຄາບອນເນາະ ໃສ່ກ້ອງ BSA ເນາະ ຄົບຊຸດຈະຕົກຢູ່ 10,500,000 ເນາະ ຕາຕິໂກ້ 2025 ເນາະ ຈັດໃຫ້ລູກຄ້າງາມໆເລີຍເນາະ. ລາວ TK ຮົງກົງ 50 ເຊັນເນາະ ເກັບສຽງແຈນແທັກສີຟ້າເນາະ ໄລຍະຍິງກໍຊິພໍໆກັນເນາະ ອັນນີ້ມັນເວົ້າຕາມຄວາມຈິງເນາະ ບໍ່ໄດ້ໂມ້ເນາະ ບໍ່ໄດ້ເວົ້າຂີ້ໂມ້ ບໍ່ໄດ້ເວົ້າເພື່ອຫຍັງເນາະ ເວົ້າຕາມຄວາມຈິງທີ່ວ່າຜ່ານການໃຊ້ງານມາແລ້ວເນາະ. ເຫັນລູກຄ້າບາງຄົນ ເຫັນພໍ່ຄ້າບາງຄົນລົງມັກເວົ້າວ່າ 150 ແມັດ 200 ແມັດ ແນວນັ້ນກະແລ້ວແຕ່ລູກຄ້າຊິເຊື່ອເນາະ. ແຕ່ສຳລັບການໃຊ້ງານຕົວຈິງແທ້ກະຊິຄືກັບອັນນ່າວ່ານີ້ແຫຼະ ອັນນີ້ມັນບໍ່ໄດ້ໂຄສະນາເນາະ ແມ່ນແຕ່ເວົ້າຕາມຄວາມຈິງເນາະ. 10,500,000 ເນາະ ລູກຄ້າຄົນໃດມັກກໍຈັດໄປເນາະ. ຕາຕິໂກ້ ມັນເຂົ້າກັບທັອບ A ເນາະ ທັອບ A ເນາະ ວາວຄລີແກັດດຳເນາະ ຄລີແກັດດຳ ຖັງຄາບອນ 0.5 ເນາະ ທ້າຍນ້ອຍ ທ້າຍພັບເນາະ ລາວ TK ຮົງກົງ 50 ເຊັນ ເນາະ ຄົບຊຸດທັງກ້ອງ ລູກປືນ ໂມ່ ຊຸດໂອລິງເນາະ 11,500,000 ເນາະ 11,500,000 ພ້ອມແບ່ງໃຫ້ເລີຍເນາະ. ລູກຄ້າຄົນໃດມັກກໍຈັດໄປເລີຍເນາະ ເບົາໆໃຫ້ລູກຄ້າເລີຍ ຂອງໄຊງ່ອນ 100% ເນາະ ໄຊງ່ອນ 100% ຮັບປະກັນການໃຊ້ງານໃຊ້ດີເນາະ ໂຕນີ້ນະ. ມາເຂົ້າກະບອກສຸດທ້າຍເປັນແຟັກເຕີເນາະ ໂຕນີ້ເປັນແຟັກເຕີເນາະ ແຟັກເຕີຖັງຄາບອນ 0.5 ເນາະ ວາວປັບໃນ ຫຼື ວາວຄາລີແກັດດຳເນາະ ໂຕນີ້ຍິງຕົງເນາະ ໂຕນີ້ວາວຍິງຕົງເລີຍ. ເລົາເປັນເລົາ TK ຮົງກົງເນາະ 50 ເຊັນເນາະ ທ້າຍນ້ອຍ ທ້າຍພັບເນາະ ພັບໄດ້ເບິດເນາະ ໂຕນີ້ກະ ທັອບ A ກັບໂຕນີ້ລາຄາຈະສ່ຳກັນເນາະ ແຟັກເຕີກັບທັອບ A ນີ້ລາຄາດຽວກັນເນາະ 11,500,000 ເນາະ ຄົບຊຸດເລີຍ. ລູກຄ້າຄົນໃດທີ່ວ່າມີງົບເນາະ ສ່ຳກັບໂຕໃດເນາະ ງົບເຖິງກັບອັນນາລຸ້ນໃດກໍທັກມາໄດ້ເນາະ ຊິຈັດລຸ້ນນັ້ນໃຫ້ເລີຍເນາະ. ຮັບປະກັນເຄື່ອງຕົງປົກເນາະ ເຄື່ອງຕົງປົກ ໃຊ້ງານດີ ຮັບປະກັນໃຫ້ຈາກໂຮງງານ 100% ເນາະ ໂຕນີ້ນະເນາະ. ລູກຄ້າສົນໃຈກໍທັກມາໄດ້ເດີ.